ສະບາຍດີທຸກຄົນ, ມື້ນີ້ເຮົາກໍຈະໄປຕຶກປາອີກແລ້ວເນາະ, ຫຼັງຈາກທີ່ເຮົາສີດຢາແລ້ວມື້ເຊົ້ານີ້ເນາະ, ເຮົາປະມານ 10 ໂມງເຄິ່ງນີ້ ເຮົາກໍເລີຍພາກັນໄປຕຶກປາ, ເພາະວ່າມື້ຄືນນີ້ນ້ຳຫຼາຍແຮງເນາະ, ເພາະວ່າຝົນຕົກໜັກແຮງ, ຫວັງວ່າມັນຈະມີປາຢູ່. ຫຼັງຈາກບໍ່ເຫິງບໍ່ນານ ເຮົາກໍຍ່າງຕອກແຕກຕອກແຕກລົງໄປຮອດບ່ອນຕຶກເປັນທີ່ຮຽບຮ້ອຍແລ້ວ. ເຮົາກໍເລີຍວ່າ ບອກວ່າ ມາ ເຮົາຊິລອງຕຶກລອງເບິ່ງ. ເຮົາກໍຕຶກບໍ່ເປັນດອກ ແຕ່ເຮົາຢາກລອງເບິ່ງຫັ້ນນະ. ແລ້ວເຮົາກໍຫວ່ານລົງໄປ ຫວ່ານຫຼືທອດແຫນັ້ນເອງເນາະ. ແລ້ວເຮົາກໍມາລຸ້ນວ່າມັນຊິໄດ້ບໍ່. ຕອນນັ້ນກໍພາກັນຖຽງກັນຢູ່ເດ້ວ່າ ມັນຕຶກແບບນີ້ມັນຄືຊິບໍ່ໄດ້ດອກ, ແຕ່ເຮົາກໍຢາກລຸ້ນນະ, ລຸ້ນນຳກັນເລີຍ. ຫັ້ນແນ່ ໄດ້ແທ້ເດີ້. ຕຶກມາກໍໄດ້ປະມານສີ່ຫ້າໂຕນີ້ແຫຼະ, ເພາະວ່າຮ່ອງນີ້ມັນຈະມີແຕ່ປານ້ອຍໆເນາະ, ຮ່ອງມັນຈະເປັນຮ່ອງນ້ອຍໆ ແລະ ຮ່ອງມັນບໍ່ໃຫຍ່ນະ. ແລະ ເຮົາກໍບອກວ່າ ມາ ເຮົາຊິລອງອີກບາດໜຶ່ງ ແກ້ໂຕຫັ້ນນາ ວ່າມັນຊິໄດ້ບໍ່ເນາະ, ມາລຸ້ນນຳກັນເລີຍ. ຕອນນັ້ນກໍລຸ້ນຢູ່ວ່າມັນຊິໄດ້ບໍ່, ດຶງຂຶ້ນມາເລີຍ ດຶງຂຶ້ນມາເລີຍ. ມາລຸ້ນນຳກັນ. ໂອ້ຍ ບໍ່ໄດ້ຈັກໂຕ. ແລະແລ້ວຜົນງານຂອງເຮົາກໍຈະໄດ້ປະມານນີ້ເນາະ, ເຮົາຈະເອົາບໍ່ຫຼາຍເດີ້, ເຮົາເອົາແຕ່ພໍສ່ຳເຮົາກິນກໍພໍ.